ຈົວນ້ອຍລູກໃຜ? ວຽກເບື້ອງຂວາເນາະ ເບິ່ງພະນັກງານຮັບຜິດຊອບເພິ່ນເນາະ ເພິ່ນຈະພາເຮົາເຮັດເນາະ ວຽກເບື້ອງຂວາ ອັນນີ້ແມ່ນຜິດຈາກທີ່ວ່າຄົນເຮົາຍັງມີຊີວິດຢູ່ ທຳພິທີຕ່າງໆ ເຮົາຕ້ອງວຽນຊ້າຍໃຫ້ຂວາ ແຕ່ອັນນີ້ແມ່ນວຽນຂວາຫາຊ້າຍ ຖືວ່າຜິດຈາກມະນຸດເຮົາແລ້ວເນາະ ເພິ່ນບໍ່ໄດ້ເປັນມະນຸດເຮົາແລ້ວ ຈັ່ງພາເຮົາເຮັດແນວນີ້ເນາະ. ຖ່າຍຮູບແດ່ຕິ ຖ່າຍຮູບແດ່ເດີ ຈັກໜ້ອຍ ໄດ້ຈັບຮູບພາບຂອງພໍ່ຕູ້ໃຫຍ່ເນາະ. ສາມຮອບ ນີ້ຮອບທີສອງ ອັນນີ້ແມ່ນອັນໝູ່ລາວ ຕູ້ທອງກັບຕູ້ພົງສະຫວຽນ ໂຄສົກອັນນີ້ ໂຄສົກ ຂາດພາຍໄປແລ້ວນະຕູ້ເນາະ ຂາໜຶ່ງ. ເພື່ອເປັນການຕ້ອນຮັບເນາະ ລູກຫຼານກຳລັງເອົາສົບຂອງພໍ່ຕູ້ວຽນອ້ອມຮອບເຕົາເນາະ ຫຼືວ່າເມນ ວຽນສາມຮອບຄົບສາມທີ ແລ້ວກະເອົາຂຶ້ນສູ່ເຕົາເນາະ ເພື່ອບັນຈຸ. ຈັ່ງຊັ້ນກະຂໍ ຂະນະນີ້ກະ ໄດ້ເອົາ ໄດ້ເອົາໂລງສົບຂຶ້ນສຳເລັດເສັດສິ້ນແລ້ວ ກະຂໍ ຄຸນນັກຂ່າວຊ່ອງສາມ ພີ່ນ້ອງເນາະ ໄປລ້າງໜ້າສົບເດີ ລູກຫຼານໄປລ້າງໜ້າສົບເນາະ. ສາມະເນນບວດໃໝ່ ອ້າຍຈົວບວດໃໝ່ ເພິ່ນຈະມາ ເນາະ ພ້ອມທັງລູກຫຼານຫັ້ນແຫຼະເນາະ ໄປລ້າງໜ້າສົບເນາະ. ແມ່ເຖົ້າເຮົາມີບໍ່ ໄປລ້າງໜ້າສົບເນາະ ລູກຫຼານແມ່ເຖົ້າເຮົາ. ເອົາ ລູກຫຼານລ້າງໜ້າສົບເນາະ ພ້ອມທັງສາມະເນນບວດໃໝ່ເດີ ລ້າງໜ້າພໍ່ຕູ້ເນາະ. ມື້ສຸດທ້າຍກໍໄປແມ່ແຫວນ ຍ່າງໄປ ໄປລ້າງມື້ສຸດທ້າຍ ມື້ສຸດທ້າຍຜູ້ເປັນແມ່ພາລູກເຮັດ. ຢືນດຸນກໍໄດ້.